ນາຍົກລັດຖະມົນຕີຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ພ້ອມຄະນະເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ນະຄອນປາກເຊ. ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 1 ຈຳນວນ 10 ທ່ານ, ຍິງສອງທ່ານ ໄດ້ລົງເຄື່ອນໄຫວພົບປະ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ທີ່ບ້ານວັດພັດທະນາ ກົກເດື່ອ ນະຄອນປາກເຊ. ການລົງເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ນຳໂດຍທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ພ້ອມດ້ວຍຄະນະຜູ້ສະໝັກສະມາຊິກສະພາແຫ່ງຊາດທັງໝົດເກົ້າທ່ານ. ໂດຍການໃຫ້ກຽດຕ້ອນຮັບຂອງທ່ານ ສຸກວິໄສ ສີສົມຫວັງ ຮອງເລຂາພັກນະຄອນປາກເຊ, ປະທານຄະນະກຳມະການປົກຄອງນະຄອນ ພ້ອມຄະນະພັກນະຄອນ, ມີເລຂາຄະນະພັກຮາກຖານກຸ່ມບ້ານ 1, ກຸ່ມບ້ານ 2, ເລຂາພັກບ້ານ, ນາຍບ້ານ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານກົກເດື່ອ ແລະ ບ້ານອ້ອມຂ້າງເຂົ້າຮ່ວມຕ້ອນຮັບ. ໃນພິທີ ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ທັງໝົດ 20 ທ່ານ, ແຕ່ນຳເບີ 1 ຫານຳເບີ 20. ໂອກາດນີ້ ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ເບີ 1 ໄດ້ມີຄຳເຫັນພົບປະ ເນື້ອໃນທີ່ສຳຄັນ, ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ກໍເພື່ອເປັນເປົ້າໝາຍຜັນຂະຫຍາຍຈັດຕັ້ງປະຕິບັດໂຄງການການເມືອງໃນໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນຂອງ ສປປ ລາວ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບອບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ ແລະ ທີ່ສຳຄັນ ການລົງພົບປະປະຊາຊົນຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ກໍເພື່ອໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດໃນວັນເລືອກຕັ້ງວັນທີ 22 ກຸມພາ 2026 ນີ້ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໃຫ້ໄດ້ຕາມຄາດໝາຍທີ່ກຳນົດໄວ້. ຈາກນັ້ນ, ບັນດາຜູ້ສະໝັກສະມາຊິກສະພາແຫ່ງຊາດທັງເກົ້າທ່ານ ກໍໄດ້ຜັດປ່ຽນກັນສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມທັງຮຽກຮ້ອງໃຫ້ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ຈົ່ງພ້ອມຈິດພ້ອມໃຈກັນໄປໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດເລືອກຕັ້ງໃຫ້ກາຍເປັນບຸນປາງໃຫຍ່ຂອງຊາດ, ເພື່ອຄັດເລືອກເອົາຕົວແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ແລະ ວິໄສທັດກວ້າງໄກ ໄປເຮັດໜ້າທີ່ໃນສະພາແຫ່ງຊາດ. ທົ່ວນະຄອນປາກເຊມີ 42 ບ້ານ, ມີໜ່ວຍປ່ອນບັດ 67 ໜ່ວຍ, ມີພົນລະເມືອງ 84,007 ຄົນ, ຍິງ 42,696 ຄົນ, ມີຈຳນວນຜູ້ມີສິດປ່ອນບັດຕົວຈິງທັງໝົດ 48,937 ຄົນ, ຍິງ 25,356 ຄົນ.